ໜ່ວຍໝາກເຫັບພຸ້ນນະ. ຄັນວ່າມັນເຊົາ ຝົນຕົກເຊົາ ໝາກເຫັບເຊົາຕົກເປັນຊົ່ວໂມງແລ້ວ ມັນຍັງ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວ ພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງເອີຍ. ຂອບອົກຂອບໃຈເນາະ ຂອບບຸນຂອບຄຸນຜູ້ທີ່ເຂົ້າມາກົດໄລ ກົດແຊ ກົດຕິດຕາມໃຫ້. ມື້ນີ້ບ່າວສອນໄຊກໍຊິໄດ້ນຳເອົາຄລິບ ພີ່ນ້ອງ ທີ່ວ່າເກີດພາຍຸເນາະ ເກີດພາຍຸໝາກເຫັບຕົກຢູ່ນະຄອນຫຼວງວຽງຈັນ ພີ່ນ້ອງ ຢູ່ໜອງແຕ່ງເນາະ ໜອງແຕ່ງ ນະຄອນຫຼວງວຽງຈັນ ພີ່ນ້ອງ. ກໍເກີດທີ່ວ່າພາຍຸໝາກເຫັບ ພີ່ນ້ອງ ກ້ອນບັກໃຫຍ່ເນາະ ສ່ຳກຳປັ້ນ ພີ່ນ້ອງ ຕົກລົງມາແຕ່ທ້ອງຟ້າພຸ້ນແຫຼະ ພີ່ນ້ອງເນາະ ເຮັດໃຫ້ບ້ານເຮືອນຂອງປະຊາຊົນນີ້ເພເນາະ ພີ່ນ້ອງເນາະ ເພມ້າງມຸ່ນທະລາຍ ເປັນລົດເປັນລາງ ເປັນກະບອກກະເບື້ອງ ຫຼັງຄາເຮືອນຂອງປະຊາຊົນ ຢູ່ທີ່ນະຄອນຫຼວງວຽງຈັນ ເຂດໜອງແຕ່ງເນາະ ພີ່ນ້ອງເນາະ ເປັນເຂດທີ່ໄດ້ຮັບຜົນກະທົບໜັກໜ່ວງ ພີ່ນ້ອງເອີຍເນາະ ເສຍຫາຍຢ່າງມະຫັນ ທີ່ວ່າພາຍຸໃນຄັ້ງນີ້ ພີ່ນ້ອງເອີຍ. ເພື່ອບໍ່ອັນນັ້ນ ບ່າວສອນໄຊກະຂໍອະນຸຍາດນຳຊ່ອງຂຽວບ່າວລາວເດີ ພີ່ນ້ອງເນາະ ຂຽວບ່າວລາວ. ຖ້າວ່າ FC ບ່າວສອນໄຊຢາກເຂົ້າໄປເບິ່ງຊົມຄລິບເຕັມຢູ່ຊ່ອງເພິ່ນ ກະສາມາດເຂົ້າໄປເບິ່ງໄດ້ ພີ່ນ້ອງ ຂຽວບ່າວລາວເນາະ. ບ່າວສອນໄຊກະຂໍອະນຸຍາດເດີ ນຳຊ່ອງເພິ່ນ ແລ້ວກະນຳ FC ຂອງເພິ່ນ ພີ່ນ້ອງ ເຂົ້າໄປເບິ່ງເຂົ້າໄປຊົມແລ້ວ ກະຢ່າລືມເຂົ້າມາເປັນກຳລັງໃຈບ່າວສອນໄຊແດ່ເດີ ພີ່ນ້ອງເອີຍ. ເພາະວ່າຄລິບນີ້ກະເປັນຄລິບທີ່ເປັນເນື້ອຫາສາລະ ຫຼືວ່າເປັນປະຫວັດສາດເນາະ ພີ່ນ້ອງເນາະ ໃນຄ່ຳຄືນຂອງມື້ວັນທີ 22 ຄືມື້ຄືນນີ້ ພີ່ນ້ອງເນາະ ຂອງມື້ວັນທີ 22 ເດືອນ 3 ພີ່ນ້ອງ ເດືອນ 3 ໂລກເນາະ ເປັນເດືອນ 4 ລາວ ພີ່ນ້ອງ 2026 ເນາະ ພີ່ນ້ອງ. ເພື່ອບໍ່ເປັນການຊັກຊ້າເສຍເວລາ ກະໄປເບິ່ງໄປຊົມໝາກເຫັບ ພີ່ນ້ອງ ເຫັນແລ້ວກະເປັນຕາຢ້ານເນາະ ພີ່ນ້ອງເອີຍ. ສາມາດຄອມເມັນເຂົ້າມາໄດ້ເດີ ພີ່ນ້ອງເອີຍ. ນີ້ ອັນນີ້ ຄັນວ່າອາລູຊິງໜາເດ້ນີ້ ຫຼັງນີ້ເປັນສອງຊັ້ນນີ້. ແມ່ນໆ ເປັນຕົກແຕ່ບາງບ່ອນ. ພວກເຈົ້າເບິ່ງກອງໝາກເຫັບ ຄັນວ່າມັນເຊົາເປັນຊົ່ວໂມງແລ້ວເດ້ນີ້ ໜ່ວຍໝາກເຫັບພຸ້ນນະ. ຄັນວ່າມັນເຊົາ ຝົນຕົກເຊົາ ໝາກເຫັບເຊົາຕົກເປັນຊົ່ວໂມງແລ້ວ ມັນຍັງ ຫຼັງພາຍຸເຂົ້າ ວັນທີ 22 ເດືອນ 3 ປີ 2026. ອັນນັ້ນເຮືອນນ້າບ່າວ ອັນນີ້ແມ່ນອັນນັ້ນ ໂຮງງານເຟີນີເຈີ. ມາ ເຮືອນນ້າບ່າວຂ້ອຍກໍບໍ່ເຫຼືອ ນີ້ ພວກເຈົ້າເອີຍ ອີ່ຕົນຊາດເດ້. ໂອ້ໂຫ ໂອ້ຍ ເນາະ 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 ຄືເປັນແນວນີ້ເນາະ. ບັດແຖວບ້ານເຈົ້າບໍ່ແຮງຫວາ? ມັນບໍ່ແຮງ ເພາະວ່າມັນໄປແລ້ວນີ້ເດ້. ເອີ ບ້ານໂພນສົມບູນເດີພວກເຈົ້າເດີ ຄຸ້ມ ເອີ້ນວ່າຄຸ້ມແຖວອັນ ພາບລົດພວກປານອັນ ຖືກລູກຫວ່ານ ໝຸ່ນເບິດ ເບິ່ງ ຕານີ້ກໍແຕກນີ້ນະເລີຍ. ໂອ້ຍ ຄຸ້ມນັ້ນ ເບິ່ງຫຼັງນັ້ນກໍໄປເບິດຄືກັນ ຫຼັງນັ້ນກໍໄປເບິດເດ້. ເຮືອນນ້ອງຊາຍຂ້ອຍນະພວກເຈົ້າເດ້ ນີ້ ເບິດກ່ອນໝູ່ ໂຫດເກີນ. ແມ່ນໆໆ ພວກເຈົ້າເອີຍ ປີນີ້ໜັກໜ່ວງຫຼາຍ ໜັກໜ່ວງຫຼາຍ ແຕ່ລະຫຼັງຄາເຮືອນ ເບິ່ງລົດ ໜັກໜ່ວງຫຼາຍ ໜັກໜ່ວງຫຼາຍປີນີ້. ນີ້ ອາລູຊິງກໍຍັງວ່າສ່ຳນີ້ ກະເບື້ອງໄປເລີຍ. ເອີ ເຄື່ອງຂອງເພເບິດ. ເສຍໃຈນຳເດີຫຼ້າເດີ ບໍ່ເຈີແຕ່ເຮົາ. ເອີ ຄຸ້ມອັນ 194 ກໍໄປເບິດ ຄຸ້ມ 194. ເບິດເລີຍ ອັນນັ້ນກໍ ຫໍນ້ອຍແຮງບໍ່ເຫຼືອ ກໍຈັກແຜ່ນເລີຍ ກະເບື້ອງກໍໄດ້. ແລ້ວວ່າມາເປັນຈັ່ງຊີ້ ໂອ້ຍ ຍັງວ່າ ເບິ່ງພວກເຈົ້າ ເອີ ປີນີ້ແມ່ນປີອີ່ຫຍັງ? ໂອ້ຍ ໜ່ວຍບັກເຫັບພີ່ນ້ອງເອີຍ ຕາຍ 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 ຕາຍ. ຄັນວ່າຫຼາຍຊົ່ວໂມງມັນຍັງສ່ຳກຳປັ້ນລະ. ເກັບໄວ້ແຊ່ເບຍໃສ່ນ້ຳກ້ອນ ຫ້ວຍ ມັນຊິບໍ່ຕາຍຊ້ຳຕື່ມກັນຫວາ ແຊ່ໃສ່ເບຍ. ມື້ແລງລະຈຶ່ງລົງ. ອັນນັ້ນບໍ່ຄັກດອກເວີຍ ລົງດຽວນີ້ເນາະ. ໝາກເຫັບຕົກຢູ່ວຽງຈັນນຳເນາະ ມາເບິດນະ. ເອີ ຫຼັງຄາຍ້ອຍເບິດ ເກີນໄປ. ສັງກະສີມາ ສັງກະສີຫະ ເປັນຕາຢ້ານກໍເດ້. ຫຼັງຄາປູດ ຫຼັງຄາມ້າງເບິດ. ໂອ້ ແກ້ວ ຍາຍກໍໄປຢູ່ເສົາ ເອີ ເຂົ້າໄປຢ້ານມັນກໍໄດ້. ໂອ້ ຫຼັງນີ້ນະ ງາມໆກໍໄດ້ ເຮັດມາໃໝ່ ນະ ໝຸນນ້ຳຍຳ. ໂອ້ ເສຍເງິນຄັກເນາະ. ໂອ້ ງາມໆ ເປັນໝາກເຫັບເດີນີ້ນະ ກອງຢູ່ແຄມທາງນີ້ນະ ໝາກເຫັບເດີທຸກຄົນນະ. ໂອ້ ເປັນກອງ ເປັນກອງ ເກີນລະ. ເນຍ ເບິ່ງດູ ຫຼັງນີ້ກໍຍັງເຮັດມັງ ໄດ້ລະ. ແນວບໍ່ເຄີຍເຫັນກໍເຫັນເນາະ. ບັດນີ້ອະ ບໍ່ ອັນ ກໍໂກຍກໍອັນນັ້ນນະ ເນາະ ເບິ່ງຈົນໂກຍມາ ລະຄົນ ໂອ້ ລະຄົນເນາະ ຕາຍໄປໜຶ່ງ ຂະຫຍ້ອນ ຕາຍນະເວີຍ. ໂອ້ຍ ຕາຍນະເນາະ. ໂອ້ ແມ່ ຄັນນະໄປຊົນຢູ່ບ່ອນບໍ່ຖືກບ່ອນກໍຊິບໍ່ເຫຼືອ. ງາມໆກໍໄດ້ ຮຽນດີໆເລີຍ. ສະນີນະໄປ ເບິ່ງຕົ້ນມ່ວງໃຫ້ເບິ່ງດູ. ໂອ້ ຂະໜາດຕົ້ນມ່ວງນີ້ ຂະໜາດ ໄປກໍນ້ຳຖ້ວມອີກກໍເນາະ ຊັ້ນນະເນາະ ໄປກໍນ້ຳຖ້ວມກໍ. ເອີ ເນາະ ໃຫ້ເຄີຍເຫັນຢູ່ເຟສ ງາມໆກໍໄດ້. ໂອ້ຍ ແມ່ນບໍ່ ຕາລົດຕາລາ ລົດມ້າງເບິດ ດີແຕ່ເຮົາມາບໍ່ທັນເນາະ. ລົດບຸ້ມເບິດ. ພໍດີຄົນບຸນຫຼາຍແທ້ວະ. ລົດເກັງກັນນີ້ ເນາະ ສູ່ຮຽນເລີຍເນາະ ງາມໆກໍໄດ້ສູ່ຄົນ ເນາະ ເປັນຕາຢ້ານກໍໄດ້. ເບິ່ງດູໝາກເຫັບນະ ໂອ້ ເຫັບນະ ມັນກໍແກ້ງກໍນອກ ມັນກໍນອກ ເນາະ. ໂອ້ຍ ດີຫຼາຍ ງາມໆເວີຍ ມ້າງເບິດ ຕາຍລະ. ມີຫຼັງ ມີຈັກຫຼັງເຫລອ? ໂອ້ຍ ຕາຍ ກະບຽງມັນບໍ່ປອດໄພເນາະ. ເນາະ ໂອ້ຍ ລູກເບິດ ຄົນກໍຄືບາດເຈັບຫຼາຍນະ. ງາມກໍເດ້ ແມ່ເຂົາກໍໄຫ້ກໍເຕັມໂຕະ. ຄົນເຈັບກໍຂີ້ຮ້າຍຄັກແນ່. ເອີ ຊິໂຕນກໍໄດ້ ເນາະ ຄົນຢາກແທນໄດ້ກໍເນາະ. ອີໄປລີ້ຢູ່ໃສເນາະ ຊະນີ້ເນາະ. ຫົວ ຢູ່ສະນັ້ນກໍຢູ່ບໍ່ໄດ້ເນາະ ເນາະ ອາຍກໍເຂົ້າດຽວເສິກຄົນລະສູເນາະ. ເອີ ໂອ້ຍ ເຫັນແລ້ວນ້ຳ ໄຫ້ເຕັມເຂົ້າກໍໄດ້. ໂອ້ ຕາຍລະຍັນນະ ບໍ່ ມັນເນາະ ເຮົາກໍໄດ້ ເວົ້າບໍ່ໄດ້ເວີຍ ຄັນນະ ບ່ອນມັນຖືກກັນນີ້. ໂອ້ ເນີ້ຍ ຈັດງານຊ້ຳ ນ້ຳເງົານ້ຳຕາຍກໍໄດ້ ຊິໂຕນກໍໄດ້. ມີຈັກຫຼັງເນາະ ຫຼັງດາກອດ ຈັກຫຼັງ ເນາະ ຫຼັງດາກໍໄດ້. ໂອ້ ນີ້ເປັນຊະນີ້ກໍ ເອົາເຂົ້າໄວ້ນຳເຮົາ ໄປຢູ່ໄປໝາກເຫັບເບິດນະເນາະ. ເອີ ຢູ່ໃດຕະຫຍັນ ໂອ້ ແກ້ວແຕກເບິດເນາະ. ໂອ້ ຢູ່ໃດຕະຫຍັນຊະນີ້ນີ້ເດີ ເນາະ ນ້ຳເງົານ້ຳຕາຍກໍໄດ້. ບໍ່ມີລົດມີລໍ້ຍັງຕັກຫຼັງເລີຍ ໄປກໍນ້ຳຖ້ວມອີກເດີຊະນີ້ນະເນາະ. ດີແຕ່ ໂອ້ ມານີ້ລະມັນຫ່າງເດ້. ປ່ານີ້ບໍ່ຮຶກຫຼາຍປານໃດຕິເນຍ. ເບິ່ງແມ່ ຕົ້ນໄມ້ນະຈົນໝຸ່ນນ້ຳຍຳເນາະ ຄິດວ່າມັນສ່ຳໃດ. ເບິ່ງດູນະ ໝາກເຫັບນະ ເຂົ້າຈົນຫຸ່ນນະ ໝາກເຫັບເບິດ. ຢ່າຮຶກຄົນມັນບໍ່ຕາຍເປັນໜຶ່ງວະ. ຫຼັງຄາປູ ຫຼັງຄາມ້າງເບິດ ນ້ຳເງົານ້ຳຕາຍກໍໄດ້. ພໍດີມີບຸນ ໄປໃສກໍໄດ້ ມາໃຫ້ໄດ້ກໍມາຊ່ວຍເວີຍ. ໄປໃສກໍໄປບໍ່ໄດ້ອະເນາະ ໄປບໍ່ໄດ້ອະເວີຍ. ລົດບຸມ ລົດແຕກເບິດນະ. ເອົາແກ້ວຕູນ ບໍ່ແມ່ນແຕກເບິດ. ອັນແມ່ນຫຍັງປູນນັ້ນເຮັດອັນນັ້ນເຮັດບໍ່ແປງສັກອາທິດ. ແນ່ນະ ແນ່ ອີອຸ້ຍ. ເອີ ສະລາວດູ ພໍດີມາບໍ່ທັນ. ຮະ? ບໍ່ໄດ້ໄປ ຍັງບໍ່ໄດ້ເຂົ້າໄປຮະ. ອີໄປມ້ຽນເຄື່ອງຊ່ອຍເອີຍກ່ອນຫັ້ນ. ແມ່ນລະ ແມ່ນ ມ້ຽນລາວກໍເປັນເຈົ້າພະອຶດບໍ່ຕິ. ເອີ ໄປ ລາວກໍເປັນຫ່ວງໄປ ໄປຫາບັກອາຍ ໄດ້ ນີ້ເນາະ ຄົນໜຶ່ງນະ ບັກອຶດບໍ່ຕິ ມັນຍັງນັ້ນນະ ແມ່ນໜຶ່ງ ບັກອຶດຫຼາຍ ບ່ອນເຮົາເຂົ້າມາອິດນະແມ່ເນາະ. ອັນນີ້ນະເກົ່ານະເນາະ. ໂອ້ ໂລເບິດ ຂະໜາດຈົນຂ້ອຍມາແຕ່ເຊົ້າແລ້ວເຮງ ເນາະ. ເຮົາກໍໄດ້ ເຮົາດີໃຈເຢັນ ເຮົາດີໃຈເຢັນ ນະແມ່ເກີນລະມັກ. ໂອ້ຍ ໄປກວ່ານ້ຳຖ້ວມ. ເອີ ໂປດເບິດແນ່ເວີຍເນາະ. ໄຫ້ກັນຄັກເຂົາກໍໄດ້ ນີ້ນະ ຮຽນປູນຮຽນມ້າງເບິດ. ເພິ່ນວ່າ ບໍ່ ໃຜຢູ່ກັນສະດາວະເນຍ. ເປັນຊະນີກໍໄດ້ ບໍ່ເຄີຍເຫັນກໍເຄີຍເຫັນໄໝ. ບັດນີ້ ເນາະ ເນາະ ບະເກີດເບິດ ເອີ ອີຊ່ອຍກັນໂລດລະມັນນະ. ໄປເຮັດອື່ນເຂົາບໍ່ຢາກຊ່ອຍຫຍັງເລີຍ ຊ່ອຍນັ້ນຮຽບຮ້ອຍ ເນາະ. ອັນນັ້ນເຮັດໄດ້ດີວ່າເຂົາວ່າ ປູນເວີຍ ອັນນັ້ນນະ ມັນບໍ່ນັ້ນແນວ ແມ່ປາຍກະຂາດເບິດເນາະ. ໂອ້ ຫຼັງຄາລູ ຫຼັງຄາຫົວເບິດ ໄປແປງຫຼັງຄາ. ໂອ້ຍ ບໍ່ ອັນນັ້ນກະຂາດຕະຫຼາດປະເນຍ. ມີຫຍັງເອົາເດີ ຫຼັງຄາ ກະບຽງ ກະບຽງ ກະເບິ່ງຂາດຕະຫຼາດ ຊ່າງກະ ໂອ້ຍ ເຈົ້າເຫ ໄປບໍ່ລອດເນາະ ນ້ຳເງົານ້ຳຕາຍ.